ອີງຕາມກົດໝາຍຄອບຄົວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ເອົາ ທຸກຄົນ ຕອນນີ້ເຮົາກໍເດີນທາງມາຮອດສະຫວັນນະເຂດເນາະ ກຽມຈະມາແຕ່ງດອງຂອງນ້ອງເມຍບ່າວຊຽງທຸກຄົນ. ມາເບິ່ງບັນຍາກາດວ່າແຕ່ງດອງບ່າວຊຽງຂວາງ ແລ້ວກໍສາວສະຫວັນເນາະ. ບໍ່ແມ່ນອ້າຍນີ້ເດີ ເຈົ້າບ່າວເນາະ ພີ່ອ້າຍຂອງອ້າຍນີ້ ພີ່ອ້າຍຂອງອ້າຍນີ້ເນາະ. ກຽມ ເຮົາກໍຈະໄປເບິ່ງວ່າເຮືອນເຈົ້າບ່າວເຈົ້າສາວຢູ່ບ່ອນໃດ ແລ້ວກໍຈະອະທິບາຍໃຫ້ FC ບ່າວຊຽງໄດ້ເບິ່ງໄດ້ຟັງເນາະ ໄດ້ເຫັນເລີຍເນາະ. ມາຕິດຕາມຊົມນຳກັນເດີພີ່ນ້ອງທຸກຄົນ. ອ້າວ ນີ້ ຕອນນີ້ເຮົາກໍມາຮອດແລ້ວເດ້ ນີ້ ນີ້ຄືເຮືອນເຈົ້າສາວ ເຮືອນເຈົ້າສາວ. ອັນນີ້ແມ່ນນ້າສາວ ນ້າສາວຂອງເຈົ້າສາວ. ເອີຍ ເຫັນບໍ່ ເຈົ້າຖິ່ນທັກທາຍລະ ແນ່ ທັກທາຍສະບາຍດີເຈົ້າຖິ່ນ. ສະບາຍດີ ສະບາຍດີ. ເອົາ ສະບາຍດີເດີແມ່ເດີ ສະບາຍດີ. ໂອ້ ແມ່ຄົວທາງນີ້ເນາະ ເບິ່ງເພງແມ່ຄົວກ່ອນ. ສະບາຍດີແມ່ຄົວ ສະບາຍດີເນາະ. ໂອ້ ອາກາດເຢັນເນາະ ຮ້ອນລົມເດ້. ເຄີຍເມີແມ່ນໄປລົງໜອງຫວາ? ເຄີຍເມີນີ້ມີໜອງປາເນາະ. ໂອ້ ໝານບໍ່ປານະ? ໂອ້ ນ້ອງເຍີເນາະ ຜູ້ຊົມ ຜູ້ສາວເປັນຜູ້ຊົມ. ໂອ້ ໄດ້ຫຼາຍເດ້ນີ້. ໂອ້ ໂຕເຕີບເດ້. ໂອ້ ໂຕເຍີເນາະ ກໍມີນີ້ ນີ້ ນີ້ ໂອ້. ເມນູຍາມແລງນີ້ຄືເມນູລາບປາ ກິນເມນູລາບປາສະຫວັນນະເຂດ. ກ້ອຍໄວ້ເຮັດຫຍັງນີ້? ກ້ອຍ ເອື້ອຍລ້ຽງອ້າຍລ້ຽງເດີ. ທາງນີ້ກໍຈືນເດີ ເອີ້ນທອດປາ. ບ້ານເຮົາເອີ້ນຄົວເດີ ແມ່ນບໍ່? ແມ່ນຄົວບໍ່ນີ້? ເລີ່ມແລ້ວໄດ໋ນີ້ ເລີ່ມງານແລ້ວເດີ. ສຽງພໍດີ ສຽງມາ. ບໍ່ຮູ້ວ່າເພິ່ນຈະເວົ້າຄ່າລອງເທົ່າໃດກໍຍັງບໍ່ຮູ້. ອັນນີ້ຈະຂໍຖາມ ໄປມາໄດ້ມາຈັ່ງໃດ ຄືມາ ໃນບ້ານ ບ້ານສວນ ບ້ານສວນ ແລ້ວກໍນາງ ອັນນີ້ແຫຼະເປັນ ນາງຫຍັງ ນາງຫຍັງ ອ້າວ ນາງຕຶກເກດບຸລະພາແລ້ວຫວາ ແມ່ນບໍ່ ນາງ ແລ້ວ ມາເປັນລູກໃພ້ລູກນາງນີ້ແລ້ວ ຊິວ່າຈັ່ງໃດທາງນັ້ນ? ຕັດໄວຂະໜາດເນາະ. ເອົາໄປ ເພິ່ນວ່າມາ ເພິ່ນວ່າມາຮອດມາຂໍນີ້ ເຈົ້າພໍ່ເຈົ້າແມ່ ຖາມລູກຖາມເຕົ້ານີ້ແຫຼະ ຕອນເນາະ ນີ້ລູກເຮົາຫຼານເຮົານີ້ນະ ທາງສະຕິບ້ານເຂົາຊິເອົາບໍ່ ຊິມັກບໍ່ ອັນນີ້ຂໍຖາມເນາະ ນີ້ເອີຍ ດຽວນີ້ກໍເພິ່ນມາຮ້ອງມາຂໍແລ້ວ ເຈົ້າຄືຄຸນຕາເພິ່ນມາຮ້ອງມາຂໍ ໂຕຊິເອົາບໍ່ ລູກເອົາຜົວຫັ້ນ ມັກຢູ່ບໍ່? ມີຄົນບັງຄັບບໍ່? ມັກໂດຍຄວາມຕົນເອງຕິ ໂດຍຄວາມຈິງໃຈລະວ່າ ບັງຄັບບໍ່? ຈິງໃຈນີ້ແຫຼະ ໃຫ້ບັງຄັບບໍ່? ຮັກແລ້ວມາ ມາແລ້ວ ມາຂໍຢູ່ນຳກິນກັບພໍ່ແມ່ນີ້ແລ້ວ. ຂໍຖາມແດ່ໜ້ອຍໜຶ່ງ ຫຼານຊາຍບໍ່? ຫຼານຊາຍມາແຕ່ພຸ້ນແຫຼະ ທາງໄກ ທາງໄກບໍ່? ບໍ່ ນີ້ສີກ້ຽງບໍ່? ກໍຍ້ອນວ່າມັກຮັກ. ບໍ່ມີຫຍັງບໍ່? ບໍ່ປູດໃນເຫຼົ້າ ບໍ່ໄດ້ເກົາໄດ້ຄາງບໍ່? ຄັນວ່າມີປູດ ບໍ່ໄດ້ມີລູກມີເຕົ້າມາຕິ? ຄັນວ່າມີລູກມີເມຍ ຈະບໍ່ມາເສຍໜ້າ ອັນນີ້ມັນຖືວ່າປ້ອນໄດ້ສອງຄັ້ງ. ພໍໄດ້ສິບ ຄົນລະຊ້ອນ ຊິບໍ່ວ່າຫຍັງກໍເນາະ ກາບກໍບໍ່ເນາະ ຄົນລະຊ້ອນເນາະ. ແມ່ນ. ຂາດຄ່າດອງນະ ວ່າໃນນັ້ນ ໂຕນີ້ແລ້ວຍົກຂັນຂໍມາກ່ອນເນາະ ຂໍຍົກຂັນຂໍມາ ຍົກຂັນໄຫວ້ແລ້ວຂໍ ໃຫ້ຍົກວ່າຂໍເນາະ ມາຂໍ ເປັນລູກເປັນເຕົ້າ ເປັນນ້ອງເປັນນ້ອງ ເປັນຫຼານ ມາສ້າງ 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 ເມືອກຸ້ງ ເມືອຄຸງ ເມືອບຸ້ງ ເມືອຄຶ້ງນີ້ນະ. ກະສ້າງ ມອບເຫຼົ້າໃຫ້ເພິ່ນພ້ອມແມ່. ຄັນວ່າເພິ່ນວ່າມາແດງມີແຮງ ຢ່າວ່າເພິ່ນບໍ່ໄດ້ດື່ມມາທານ. ຄັນເວົ້າແທ້ມັນຈະແນວນັ້ນ ແຕ່ວ່າຕ້ອງໄດ້ຊີມເບິ່ງ. ຄັນເຢັນຫຼາຍກໍຊີມ ຄັນເວົ້າແທ້ ເຫຼົ້າສະຫຍາມປາລອດ ຄັນວ່າເຫຼົ້າສະຫຍາມປາລອ ເອົາເດ້ ເອົາເດ້ ອີ່ມເລີຍນີ້. ເອົາເຫຼົ້ານຳກັນ ໃສ່ອີກ ໃສ່ອີກນຳກັນ ນ້ອງຈະຂຶ້ນກ່ອນ. ອ້າວ ຜູ້ເຢັນບໍ່ທັນໄດ້ກິນເລີຍ ໃຫ້ຜູ້ອື່ນຜູ້ນີ້ ບໍ່ ອັນນີ້ກໍເພື່ອຫຍັງນີ້ມາ ຍົກຂັນໄປເລີຍ. ໄດ້ຮັບກັນກິນເດີ. ໃສ່ຫຼາຍ ແມ່ກໍຮັບ ຮັບ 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 ກິນນຳກັນເດ້. ບໍ່ ບໍ່ ໃຫ້ລູກຕາໃຫຍ່ກິນຫຼາຍເດ້ ຕາໃຫຍ່ກິນໜ້ອຍບໍ່ໄດ້. ໃຫ້ລຸງແນ່ນອນເລີຍກັນ. ວັນນີ້ເພິ່ນເອົາໄດ້ເນາະ ບໍ່ເປັນຫຍັງ ບໍ່ໄດ້ຜິດດອກ. ໃສ່ບາດ ເຮົາຄື ນີ້ ໂອ້ ຈະມາບໍ່ຄວນເດ້ນີ້ເນາະ ໂອ້ຍ ໃຫ້ເມົາຄຸກ ເຫຼົ້າສົມຄວນ. ຈັກຊິແມ່ນເຫຼົ້າຢູ່ສະຫວັນ ມັນເຫຼົ້າມາແຕ່ນະຄອນຫຼວງ ເອົາມາແຕ່ຫົວ ໂອ້ຍ ຢ່າເຫຼົ້າສະຫວັນ ໄປທາງໃດ ໄປທາງຕ່າງໆ ໂອ້ຍ ໂອ້ຍ ນ້ອຍໂພດ ເຈົ້ານີ້ມັນມາຈາກໃດ. ເອົາ ແນວນີ້ສຳຄັນ ໄປລໍໃຫ້ເພິ່ນໄດ້ ບັດນີ້ກະສຸດແລ້ວແຕ່ເຖົ້ານັ້ນແກ່ ນີ້ ເວົ້າໃສ່ຮີດໃສ່ຄອງເນາະ ລູກສາວກົກເດ້ ອັນນີ້ກໍຂາດຂະໜົມຫຼາຍ ຖ້າລູກສາວເຂົ້າມາ ຂາດຄວາມ ເຂົາວ່າເລື່ອງເງິນຄຳແກ້ວນີ້ ສາມບວກໃຜນອນ ລຳເລື່ອງກຳກະລຳ ເງິນຄຳແກ້ວ ຄັນວ່າງົວຄວາຍນີ້ກໍສ້າງມາແຫຼະເນາະ ເນາະ ນີ້ກໍແຕ່ວ່ານັ້ນກໍຕາມມາມື້ນີ້ກໍຖືວ່າ ອັນນີ້ເວົ້າຕາມອັນນັ້ນມັນຊື່ໆດອກ ນີ້ນະ ກໍຢ່າເນາະ ແຕ່ບໍ່ໃຫ້ຕົກໃຈ ຈະໄດ້ເອົາເງິນຄຳແກ້ວສາມບວກໃຜນອນ ຊິມາແຕ່ໃສ ເພາະວ່າສ້າງມາບໍ່ມີແລ້ວ ນີ້ກໍເວົ້າຊື່ໆເນາະ ແຕ່ວ່າກໍຕາມ ແຕ່ວ່າດຽວນີ້ນີ້ ຫຼາຍກໍເລີຍຂາດຂະດອງ ລືມໄດ້ ອ້າວ ຂະດອງທັງໝົດນະ ຂະດອງ ຢູ່ນຳໃບນັ້ນເດ້ ຢູ່ໃນໃບນັ້ນນະ ມັນ ໄດ້ສັ່ງ ແຕ່ລູກຕາບໍ່ຈື່ ເອົາລູກຕາ ລູກຕາບ້ານນອກ ລູກຕາບໍ່ຈື່ເນາະ ບໍ່ມີແລ້ວ ບໍ່ມີແລ້ວ ຈື່ຢູ່ຫັ້ນ ຍັງບໍ່ໄດ້ເອົາອີກຊ່ອງເລີຍ ຄືຂ້ອຍເວົ້າແລ້ວ ຄັນວ່າ ເຂົາວ່າເງິນຄຳແກ້ວນີ້ສາມບຸກໃຫ້ນອນມີບໍ່? ບໍ່ມີ ຫັ້ນ ກໍບໍ່ມີແລ້ວຈ້າຊັ້ນ ມີແຕ່ໂຕນີ້ ຄັນວ່າມີແຕ່ໂຕສາມ ມີສາມບຸກ ແວ່ນຕາກໍມີໝົດແລ້ວ ເບິດເກັບເລີຍຢູ່ ເບິດ ບໍ່ ຢູ່ໃນກ້ອນນຳເອກະສານນີ້ມີ 990,000 ແຕ່ວ່າເປັນ ເອົາ ເຫັນບໍ່ ເຄຍມັນເດີ ຂະໜາດ ນີ້ນະ 39 ລ້ານ 9 ແສນ ເງິນທັງໝົດເນາະ ດີ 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 ເອົາຍໍມາໂລດແຫຼະ ເອົາຍໍເຂົ້າມາເບິ່ງ ບອກໄປຫາເບິ່ງນີ້ແຫຼະ ຫານີ້ແຫຼະ ອັນນັ້ນ ເອົາ ນີ້ ອັນນີ້ກໍຍໍໄປເລີຍນີ້ ອັນນັ້ນກໍ ຄຳນີ້ ຂໍໄຂ ໄຂ ໄຂມັນແດ່ ໄຂ ໄຂ ແຕ່ເປັນຂອງປອມເນາະ ແຕ່ເຂົາແຕ່ແກ່ນະເນາະ ຫາກໍມາຮອດມື້ນີ້ເນາະ ອ້າວ ຊິລຽນຢູ່ ເປັນອັນໃດ ນັບເນາະ ໃນບັດເນາະ ເບີຂອງແມ່ ນັບເບິ່ງຂ້າງໃນລະວ່າ ອັນນີ້ກໍນັບ ໜຶ່ງ ສອງ ສາມ ສີ່ ຫ້າ ເກົ້າ ຕັ້ງມື້ໃດ ຕັ້ງມື້ໃດ ນັບຕົ້ນຕັບ ເພາະວ່າເງິນບໍ່ໄດ້ 90 ເອົາ ແຕ່ໃບໜຶ່ງເດ້ ຕົວນັ້ນ 19,000 ຢູ່ຫັ້ນ ນັບ 9,999 9,000 ເລີຍ 9,000 ກີບ ຄົບແລ້ວ ຄົບ ເອົາ ເອົາ ຄັບ ຄົບ ເອົາ ມີໃບປົກຫຼັງຫັ້ນແດ່ ເດີ ນີ້ ນີ້ຖືວ່າມີແລ້ວກໍ ຄຳນາງ ຂອງປອມນີ້ຂອງແທ້ໄດ໋ ໄກສຸບັນດິດ ນີ້ຄົບຖ້ວນເນາະ ທັງບໍ່ທັງນັ້ນທັນເລີຍ ໃຫ້ເພັດອັນອອກເມືອກ່ອນ ຊື້ສາຍພານອັນເອົາມາ ສອງ ໜຶ່ງ ໂອ້ ວ່າຕາດີຕາຕອງ ເອົາ ເຢັນເລົ່າໃຫ້ຄຸຍໄດ້ໄໝ ບາດນີ້ ຄຸຍໄດ້ເຢັນໃນໝູ່ກ່ອນບາດນີ້ ເບິ່ງເຢັນເບິ່ງທອງໃຫຍ່ ບໍ່ ມັນເປັນແລ້ວເຢັນບາດນີ້ ບໍ່ ຍັງລຸງໃຫຍ່ຍັງບໍ່ທັນໄດ້ ບໍ່ ອັນນີ້ບໍ່ໄດ້ ເອົາບໍ່ໄດ້ ສ້າງຄອບຄົວໃໝ່ ຈົ່ງມີສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເປັນຜົວເປັນເມຍດຽວ ຜູກແຂນເມຍຕິບ ຜົວທິບເມຍແຊວ ຮັກກັນຈົນເຖົ້າຈົນແກ່ ມີລູກເຕັມບ້ານຫຼານເຕັມເມືອງ ຊ່ວຍກັນສ້າງສາປະເທດຊາດບ້ານເມືອງໃຫ້ກ້າວໜ້າຂຶ້ນໄປ. ເຈົ້າ ສຳລັບເຮົານີ້ ຂ້າພະເຈົ້າກໍຂໍຈົບ ຂໍຂອບໃຈເຈົ້າ. ອ້າວ ແລ້ວແຕ່ແມ່ ນ້ຳຕາຍ້ອຍຕັບໆ ເອົາເກືອໃສ່ຈັກໜ້ອຍກໍຊິດີແຮງ. ພະແນກຂູດໜັງນີ້ເນາະ ພະແນກລີດໜັງເດີນີ້ເດີ ໃສ່ອົບໃສ່ລາບ. ກິ່ນຫອມປາແດກເນາະ. ອີງຕາມກົດໝາຍຄອບຄົວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 05/ສພຊ ລົງວັນທີ 25 ເດືອນ 7 2008 ວ່າດ້ວຍການຈັດຕັ້ງການຈົດທະບຽນສົມລົດ ອີງຕາມຄວາມມັກຮັກຂອງຜູ້ບ່າວສາວ ງາມໆ ການງາມໆ ສັບ ສັບງາມໆ ກໍໝົດແລ້ວ ການຫາແຕ່ງຂອບເຂດລົງ ອອກໃບອະນຸມັດສ້າງຄອບຄົວໃຫ້ແກ່ ສ້າງຄອບຄົວກັບຮ້ອຍໂທ ສົມເພັດ ເກນວົງ ອາຍຸ 31 ປີ ໜ້າທີ່ຮັບຜິດຊອບທ່ານໝໍ ກອງປະຈຳໂຮງໝໍບໍລິເວນ 109 ທັງສອງເປັນຜົວເມຍທີ່ຖືກຕ້ອງຕາມກົດໝາຍ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ ມອບໃຫ້ອົງການຈັດຕັ້ງທີ່ກ່ຽວຂ້ອງ ການຈັດຕັ້ງປະຕິບັດຕົກລົງສະບັບນີ້ ດັ່ງນັ້ນຈຶ່ງອອກໃບ ແນມກ້ອງ ແນມກ້ອງ ຕັ້ງເງິນຂຶ້ນ ຕັ້ງເງິນຂຶ້ນ ລັກສະນະວ່າ ເອົາ ກໍຄວາມໄດ້ບັດນີ້ ໄປເຖົ້າໄວ້ບົນນັ້ນ ໄປເຖົ້າໄປລຳໄວ້ບົນນັ້ນ ໄປຫາຂະໜົມໃຫ້ ເອົາຕິ ຜູກກ່ອນກໍໄດ້ບໍ ຜູກກ່ອນກໍໄດ້ ດຽວໆ ຖ່າຍເລີຍກໍໄດ້. ໜຶ່ງ ສອງ ສາມ ຈັກຊິເບິ່ງຕົວໃດເນາະ ມັນຫຼາຍອັນ ຍິ້ມແດ່ສຳຄັນ ໂອເຄ. ເຂົ້າອີກກໍໄດ້ນະ ໜຶ່ງ ສອງ ສາມ ກັນເອງເດີ ໜຶ່ງ ສອງ ສາມ ໂອເຄ. ຕອນນີ້ເຖິງເວລາການຕ້ອນຮັບແຂກແລ້ວທຸກຄົນເນາະ. ເບິ່ງບັນຍາກາດທີ່ວ່າແຂກກຳລັງຈະມາ ແລ້ວກໍເປັນງານທີ່ງານນ້ອຍ ແຕ່ກໍມີຄວາມອົບອຸ່ນ ແລ້ວກໍມີຄວາມສຸກທຸກຄົນເນາະ. ບັນຍາກາດຢູ່ໃນນະຄອນໄກສອນນີ້ແຫຼະເນາະທຸກຄົນ ຢູ່ສະຫວັນນະເຂດເນາະ. ຄົນກໍກຳລັງມາເນາະ ລໍຖ້າຮັບແຂກຢູ່. ເຈົ້າພາບກໍນັ່ງຖ້າຕ້ອນຮັບແຂກເນາະ ຝ່າຍຍິງຝ່າຍຊາຍທຸກຄົນ. ເຂົາເຈົ້າຫຼັງຈາກມາກໍເຂົ້າມາຖ່າຍຮູບກັບເຈົ້າບ່າວເຈົ້າສາວ ເພື່ອເປັນສິລິມົງຄຸນເນາະ. ມາເບິ່ງຜູ້ສາວຮັບແຂກ ຮັບບັດເຊີນ. ໂອ້ ຜູ້ງາມເດີ ສາວສະຫວັນ ຜູ້ງາມໆ. ໜ້າຮັກ ໜ້າຮັກຢູ່ເດ້ນີ້ ຍິ້ມຫວານຈ້ອຍໆ. ຕອນນີ້ກໍແຂກກຳລັງມາຫຼາຍແລ້ວເນາະ ຫຼາຍໆຂຶ້ນນະທຸກຄົນເນາະ ໃກ້ຈະເຕັມແລ້ວ. ເອົາຕັ້ງເຂົ້າໄປ. ມັນຢາກຍ່າງເລາະເລີຍບັດນີ້ ຍ່າງເລາະເລີຍ ຫາໝູ່ຫາກອງນີ້ນະ. ປົກກະຕິນະ ເຮົາເຮັດແນວກິນນີ້ ອັນ ຖ້າແມ່ນຂອງໄທນີ້ ທິດໜຶ່ງເຮົາໃສ່ສອງໂລ ແຕ່ອັນນີ້ຫັ້ນ ທິດໜຶ່ງເຮົາໃສ່ກວ່າໂລໜຶ່ງ. ຟ້ອນກ່ຽວກັນເດີບັດນີ້ເນາະ ເບິ່ງວ່າທາງເຈົ້າບ່າວເພິ່ນຊິແອວອ່ອນແອວດີສ່ຳໃດເດ້. ສັ່ງອາຈານດົນຕີເຮົາ. ໃຫ້ໂຊກໝານລ່ຳລວຍເດີ ເຈົ້າບ່າວມື້ແລງໃຫ້ໄດ້ຫຼາຍໆເດີ ເຈົ້າບ່າວເດີ. ຈົ່ງຂອງຮັກໃຫ້ຍືນຍາວໝັ້ນ ຢ່າແປຜັນ ຈົນວັນແກ່ເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງລ້ຽງນ້ອງຫຼັ່ງໄຫຼ ແມ່ນເກີດເປັນລູກຍິງຊາຍ ໃຫ້ເລີດດ້ວຍປະຕິພານ ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ແນ່ແລ້ວກໍຄວນສຸກສັນ ແມ່ນຍາມພັດພາກຜິດໄປ ອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນຜົວດຽວເມຍດຽວ. ເຈົ້າ ກໍຖືວ່າຈົບລົງໄປສຳລັບລອບຂອງເຈົ້າບ່າວເຈົ້າສາວເດີ.